ຈັກປະມານ 50 ຫຼຽນເນາະ ບໍ່ຕັ້ງເປົ້າສູງເກີນໄປ. ມາ ສຳລັບອໍເດີນີ້ເນາະ ຖ້າເປັນເທຣນຂາລົງນີ້ ຍັງຊິຕາມຂາຍໜຶ່ງອໍເດີກ່ອນ. ໂອ້ ເອົາ ທຸກຄົນກໍສາມາດພິຈາລະນາ ກົງກັນກໍຈັ່ງຄ່ອຍຕາມ ຫຼືວ່າຕ່າງກັນກໍສວນໄດ້ເນາະ. ສຳລັບອໍເດີນີ້ກໍຖືວ່າຕາມເທຣນຂາລົງໄດ໋ນີ້ ຕາມເທຣນຂາລົງ. ສັງເກດເບິ່ງ MACD ນີ້ກໍຍັງລົງຢູ່. ສຳລັບຜູ້ທີ່ໃຊ້ແນວໂນ້ມການຕາມເທຣນກໍຖືວ່າຍັງລົງຢູ່. ໂອ້ ປາດ ອໍເດີແລກກໍສະວິງຂຶ້ນຊ້ຳເນາະ. ຈັ່ງໃດ ຫຼືວ່າຈະເຂົ້າໄຊເວສະຫຼັບຊ້ຳເນາະ ຕ້ອງໄດ້ໃຊ້ສູດບໍລິຫານທຶນນີ້ແຫຼະເນາະ. ໂອ້ ອໍເດີແລກກະບໍ່ໝານລະ ຊີມອໍເດີແລກກະພາດໄປແລ້ວເນາະ. ເອົາ ບໍ່ເປັນຫຍັງ ຕ້ອງໄດ້ຄູນເງິນຂຶ້ນໄປ 15 ຫຼຽນ. ສຳລັບອໍເດີຕໍ່ໄປ ສຳລັບອໍເດີນີ້ ໂອ້ຍ ຍັງສະຫຼັບກັນເນາະ ຍັງສະຫຼັບກັນລົງອີກເນາະ ສະຫຼັບຂຶ້ນສະຫຼັບລົງ. ມາ ແຮງຊື້ນີ້ຄ່ອນຂ້າງຮຸນແຮງເນາະ ຊື້ໜຶ່ງອໍເດີເນາະ ແຮງຊື້ຄ່ອນຂ້າງຮຸນແຮງ. ວ່າຖ້າສະຫຼັບກັນຫຼາຍອໍເດີນີ້ກໍບໍ່ໄຫວຄືກັນເດ້ເນາະ ຕາມຕະຫຼາດສະຫຼັບອໍເດີນີ້ເນາະ. ສັງເກດເບິ່ງ William Fractal ມີການຊີ້ລົງທາງລຸ່ມ ແລະ MACD ມີການຕັດຂຶ້ນຂະໜານຂຶ້ນໄປ ກໍເລີຍຕາມຊື້ຂຶ້ນໄປຈັງຫວະນີ້ເນາະ. ກໍຫວັງວ່າມັນຈະຂຶ້ນໃຫ້ງາມໆ ອໍເດີນີ້ນະ. ອໍເດີໃດຖ້າວ່າບໍ່ສະວິງ ເຮົາໄປຖືກທາງ ໂອກາດກໍສູງເນາະ. ອໍເດີນີ້ ສອງ ໜຶ່ງ ສູນ ໂອເຄ ອໍເດີງາມໆ ໜຶ່ງອໍເດີເນາະ. ຈັງຫວະນີ້ກໍຖືວ່າວິນໄປໜຶ່ງອໍເດີ. ໂອເຄ ຈັງຫວະນີ້ເຂົ້າໄຊເວໜ້ອຍໜຶ່ງແລ້ວເນາະ ກັບມາທີ່ 10 ຫຼຽນຄືເກົ່າ ເຮົາຈະໃຊ້ການບໍລິຫານທຶນ. ກໍລະນີທີ່ວ່າ MACD ຍັງຂະໜານກັນຂຶ້ນໄປ ກໍຍັງຈະຕາມຊື້ໜຶ່ງອໍເດີ ມີແຕ່ວ່າມັນສວນກັນໜ້ອຍໜຶ່ງເນາະ ວ່າ William Fractal ມີການຊີ້ເທິງ ແຕ່ MACD ມີການຊີ້ລຸ່ມ. ແຕ່ວ່າເຮົາຍັງເຊື່ອໝັ້ນໃນ MACD ກ່ອນ ມາໃຊ້ສອງເທັກນິກນີ້ກ່ອນ ເຊື່ອໝັ້ນໃນ MACD ເນາະ. ຖ້າວ່າເບິ່ງໄລຍະນີ້ນີ້ຈະເປັນໄລຍະໄຊເວເນາະ ເບິ່ງໄລຍະໄຊເວ ສະຫຼັບຂຶ້ນສະຫຼັບລົງ. ແຕ່ວ່າ MACD ມັນສະແດງເຖິງວ່າແຮງຊື້ເນາະ ສະແດງແຮງຊື້ ເຮົາກໍໄດ້ຕາມ. ໃນຈັງຫວະນີ້ກໍຖືວ່ານິ່ງ ສອງ ໜຶ່ງ ສູນ ໂອເຄ ຈັດໄປ ເນັ້ນຕາມ MACD ກ່ອນ. ຖ້າວ່າມັນບໍ່ສະຫຼັບເກີນໄປ ຫຼືວ່າມັນບໍ່ສະວິງເກີນໄປ ໂອກາດທີ່ວ່າຈະສ້າງກຳໄລກະໄດ້ສວຍ. ມາ ຈັງຫວະນີ້ກໍຖືວ່າຍັງສະວິງຂຶ້ນໄປ ແຮງຊື້ຍັງຮຸນແຮງຢູ່ ຊື້ຂຶ້ນໜຶ່ງອໍເດີອີກເນາະ. ຈັງຫວະນີ້ຕາມໄດ້ສວນໄດ້ ທຸກຄົນກໍພິຈາລະນາເບິ່ງຕາມໄດ້ສວນໄດ້. ເບິ່ງແນວໂນ້ມຂອງຕະຫຼາດນີ້ມັນເປັນໄຊເວເດີທຸກຄົນເນາະ ເປັນໄຊເວ ແຕ່ວ່າເບິ່ງແຮງຊື້ຕາມ MACD ນີ້ ສະແດງວ່າແຮງຊື້ເຂົ້າມາຫຼາຍ. ເຮົາກໍຕາມຊື້ຂຶ້ນໄປ ອໍເດີທີສາມເນາະ ອໍເດີທີສາມ ຈັງຫວະນີ້ ຈັງຫວະນີ້ກໍຖືວ່າສັງເກດເບິ່ງໄສ້ທຽນເນາະ ການປະຕິເສດລາຄາຂອງແຮງຂາຍຂຶ້ນໄປແຮງຊື້ນີ້ກໍຄ່ອນຂ້າງວ່າສູງ. ສະນັ້ນ ອໍເດີນີ້ເຮົາກໍຕາມຊື້ຂຶ້ນໄປ. ເອົາ ໜ້າຈະນິ່ງໄປແລ້ວເນາະ ສອງ ໜຶ່ງ ສູນ ໂອເຄ ຈັດໄປ ອໍເດີທີສາມເນາະ ອໍເດີທີສາມ. ຖ້າວິນຮອດຫ້າອໍເດີນີ້ພັກແລ້ວເນາະ. ເອົາ ທຸກຄົນກໍເບິ່ງເນາະ ຈະເຖິງຫ້າອໍເດີຫຼືບໍ່? ກໍຕາມ MACD ນີ້ຈະເຖິງຫ້າອໍເດີຫຼືບໍ່? ກໍເນັ້ນເນາະ ເນັ້ນຕາມ MACD William Fractal ຊີ້ທາງລຸ່ມ MACD ຂະໜານກັນຂຶ້ນ. ເອົາ ມາຍັງຊື້ໜຶ່ງອໍເດີເນາະ ຈັງຫວະນີ້ຈະຊື້ອີກໜຶ່ງອໍເດີ ເນື່ອງຈາກວ່າຕາມຂຶ້ນໄປກ່ອນ. ຈັງຫວະນີ້ ໂອ້ຍ ຈະປະຕິເສດລາຄາລົງມາລະ. ອໍເດີທີສີ່ເນາະ ອໍເດີທີສີ່ ອໍເດີທີສີ່ ມາ ຊິໃຫ້ຫ້າອໍເດີຕິດຮັບລາງວັນໄດ້ກໍບໍ່ເຫັນເນາະ. ຜັກດັນຂຶ້ນ ນາ ແຮງຊື້ຮຸນແຮງຢູ່ເນາະ. ຈັງຫວະນີ້ຖືວ່າແຮງຊື້ນີ້ເຂົ້າມາຢ່າງຮຸນແຮງ. ມາຈັງຫວະນີ້ມີລຸ້ນ ມີລຸ້ນ ອໍເດີທີສີ່ເນາະ ມີລຸ້ນ ອໍເດີທີສີ່ MACD ນີ້ກໍຍັງຂຽວຢູ່. ສອງ ໜຶ່ງ ສວຍ ໂອເຄ ຈັດໄປ. ຖືວ່າອໍເດີທີສີ່ເຂົ້າມາແຮງ. ຈານເປີດກ້ອງຂອງຂວັນເດ້ ເບິ່ງແດ່. ເອົາ ຫ້າອໍເດີຕິດບໍ່ຈານ? ບໍ່ຕິດ. ມາ ຈັງຫວະນີ້ຫ້າອໍເດີຕິດ ຈະໄດ້ຫຼືບໍ່ ກໍຕ້ອງມາລຸ້ນນຳກັນ. ອໍເດີທີຫ້າ ໂອ້ ລົງມາຫາແນວຮັບແລ້ວເດ້ນີ້ ຫາແນວຮັບແລ້ວເດ້. MACD ນີ້ຍັງຂຽວຢູ່ເນາະ. ມາ ຍັງຈັດຊື້ຄືນອີກໜຶ່ງອໍເດີ ຊື້ຢ່າງດຽວ ຊ່ວງນີ້ນີ້ ຊື້ຢ່າງດຽວ ຕາມແນວຮັບເນາະ ຕາມໂຊນທີ່ເປັນແນວຮັບ ໂອກາດທີ່ຈະກັບຕົວກໍມີສູງ. ເພາະສະນັ້ນ ຈັງຫວະນີ້ຈັດໄປຊື້ຄືນໜຶ່ງອໍເດີເນາະ ຈັດໄປຊື້ຄືນໜຶ່ງອໍເດີ ເນື່ອງຈາກວ່າຜັກດັນຍັງສວຍ ຈັງຫວະນີ້. ໂອ້ຍ ຕາມແນວຮັບລະ ກັບຂຶ້ນໄປ ຢ່າສະວິງ ຢ່າສະວິງ. ຫ້າອໍເດີຕິດເນາະ ຫ້າອໍເດີຕິດ ຕ້ອງມາແລ້ວແຫຼະ. ຈັງຫວະນີ້ຕ້ອງມີລຸ້ນ ຕ້ອງມີລຸ້ນ ຫ້າອໍເດີຕິດເນາະ ຕ້ອງມີລຸ້ນ ຫ້າອໍເດີຕິດ. ສອງ ໜຶ່ງ ສວຍ ໂອເຄ ຈັດໄປ. ເຂົ້າມາປຶບ ຫ້າອໍເດີຕິດເນາະ. ຖ້າວ່າວິນຫ້າອໍເດີຕິດນີ້ກໍ ເປີດກ່ອງຂອງຂວັນເລີຍ ຕ້ອງມາລໍເນາະ ກ່ອງຂອງຂວັນຈະມາ. ເອົາ ໃນຂະນະທີ່ລໍກ່ອງຂອງຂວັນ ກໍຊິອະທິບາຍໜ້ອຍໜຶ່ງເນາະ ກ່ຽວກັບການເທຣດ. ມັນກໍຖືວ່າຫຼາຍຄົນທີ່ເຂົ້າມານີ້ກໍໜ້າຈະເບິ່ງກະຕາມ MACD ເນາະ MACD ນະ ສູດງ່າຍໆຕາມ MACD. ເນື່ອງຈາກວ່າການເທຣດແຕ່ລະຄັ້ງນີ້ກະ ຕະຫຼາດມັນຈະແຕກຕ່າງກັນໄດ໋ເນາະ ຕະຫຼາດແຕກຕ່າງກັນໄດ໋. ທັງໆທີ່ມັນເປັນໄຊເວເນາະທຸກຄົນເນາະ ທັງໆທີ່ເປັນໄຊເວ ເຮົາກໍຍັງສາມາດເຂົ້າຕະຫຼາດໄດ້ທຸກຄົນເນາະ ສາມາດເຂົ້າຕະຫຼາດໄດ້ ເນື່ອງຈາກວ່າເຮົາຕາມເທັກນິກເລີຍ. ໃນຂະນະທີ່ເຮົາລໍຖ້າກ່ອງຂອງຂວັນ ກະຊິອະທິບາຍໜ້ອຍໜຶ່ງ ສຳລັບຜູ້ທີ່ເທຣດຢູ່ນີ້ ຫຼາຍຄົນກໍໜ້າຈະໄດ້ເທຣດ ບາງຄົນກໍເທຣດມາດົນແລ້ວ ຍັງບໍ່ມີກຳໄລ ບາງຄົນກໍເທຣດ ຫາກະເທຣດ ບາງຄົນກໍຫາກະເຂົ້າມາວົງການເນາະ. ກໍສັງເກດເບິ່ງເນາະທຸກຄົນເນາະ ກ່ອນທີ່ວ່າເຮົາຈະເຂົ້າມາເທຣດປຶບ ເຮົາກໍເບິ່ງກ່ອນວ່າຊ່ວງນັ້ນຕະຫຼາດມັນຢູ່ໃນຕະຫຼາດຮູບແບບໃດ. ຖ້າວ່າມັນຢູ່ໃນຕະຫຼາດຮູບແບບໄຊເວແບບນີ້ ກໍຖືວ່າເປັນຕະຫຼາດທີ່ອັນຕະລາຍເນາະ ເປັນຕະຫຼາດທີ່ອັນຕະລາຍ. ຖ້າວ່າເປັນຕະຫຼາດທີ່ອັນຕະລາຍ ທຸກຄົນກໍບໍ່ຟ້າວເທຣດເນາະ. ເຮົາເນັ້ນວ່າເຮົາໃຊ້ເທັກນິກໃດ ເທັກນິກ MACD ບໍ່ ຫຼືວ່າເທັກນິກ William Fractal ຫຼືວ່າເທັກນິກ Volume ຫຼືວ່າເທັກນິກຫຍັງ ກໍຕ້ອງລໍໃຫ້ມັນເຂົ້າເທັກນິກກ່ອນນະ ລໍມັນເຂົ້າເທັກນິກກ່ອນ. ຖ້າວ່າເຮົາບໍ່ເຂົ້າຕາມເທັກນິກ ແລ້ວເທຣດ ແນ່ນອນໂອກາດຈະພາດກໍມີຫຼາຍເນາະ ໂອກາດຈະພາດກໍມີຫຼາຍ. ກໍເບິ່ງເນາະ ເບິ່ງກ່ອງຂອງຂວັນຈະມາແລ້ວບໍ່? ແນ່ ມາແລ້ວເນາະ ກ່ອງຂອງຂວັນເນາະ. ສຳລັບຄັ້ງນີ້ເນາະ ເອົາ ກໍເບິ່ງ ຊິເປີດກ່ອງຂອງຂວັນເບິ່ງ ແລ້ວມື້ໜ້າຈັ່ງຊິຈັດກິດຈະກຳທາງ TikTok ໃຫ້ເນາະ ເພາະວ່າຖ້າວ່າຈະຈັດກິດຈະກຳທາງນີ້ ມັນກະຍັງຊິຫຼາຍຄົນກະຊິບໍ່ພຽງພໍກັນເດ້. ຕ້ອງໄດ້ໃສ່ສີຂາວກ່ອນ. ໂອເຄ ສຳລັບການເທຣດຮອບນີ້ກໍຖືວ່າວິນຫ້າອໍເດີຕິດເນາະ ວິນຫ້າອໍເດີຕິດ ແນ່ນອນວ່າໂອກາດທີ່ວ່າຈະມີກຳໄລສູງ. ເອົາ ກໍຖືວ່າຕະຫຼາດງາມຕາມເທັກນິກ MACD ວິນຫ້າອໍເດີຕິດ ແລະ ກຳໄລມາ 42 ເນາະ. ມາລຸ້ນກ່ອງຂອງຂວັນກັນ ວ່າເຮົາຈະໄດ້ຮັບຂອງຂວັນຈັກຫຼຽນ. ໂອເຄ ໂອເຄ ມາ ສາມ ສອງ ໜຶ່ງ ສູນ. ໂອເຄ ໂອ້ ແລ້ວເຮົາແຕ່ແປດຫຼຽນໜຶ່ງເນາະ ແປດຫຼຽນໜຶ່ງທຸກຄົນນະ ກໍຖືວ່າບໍ່ຫຼາຍເນາະ ບໍ່ຫຼາຍ ແຕ່ກໍຖືວ່າເພີ່ມກຳໄລຈາກ 42 ເປັນ 50 ປາຍເນາະ 50 ປາຍ ກໍຖືວ່າເປັນການເທຣດທີ່ວ່າຕະຫຼາດງາມເລີຍລະເນາະ ເຂົ້າຕາມເທັກນິກເລີຍ. ແນ່ນອນສຳລັບທຸກຄົນທີ່ເຂົ້າເທຣດກໍເບິ່ງເອົາເປັນບົດຮຽນລະເນາະ ເບິ່ງເປັນບົດຮຽນ. ຖ້າເທຣດຕະຫຼາດງາມເຮົາກໍມີກຳໄລ ຕະຫຼາດນິ່ງເຮົາກໍມີກຳໄລ. ເອົາ ຕໍ່ໄປນີ້ຈະເປີດໃຫ້ທຸກຄົນສາມາດເປີດຄຳຖາມໂອ້ລົມກັນກໍໄດ້ເນາະ ເພາະວ່າເຮົາຊິບໍ່ໄປຕໍ່ໄດ້ ເຮົາຕາມເປົ້າໝາຍແລ້ວເນາະ. ແຕ່ວ່າຊິໄປຕໍ່ນີ້ອາດຈະກຳໄລ ອາດຈະກຳໄລ ຫຼືຈະຂາດທຶນຕໍ່. ຂໍອີກໄມ້ໜຶ່ງໄດ້ບໍ່? ອີກໄມ້ໜຶ່ງນີ້ລະ ອັນນີ້ແຫຼະແບບຊິລົບ ຍັງບໍ່ມີກຳໄລບໍ່? ແທນ ແມ່ນ ຍັງແຕ່ໜຶ່ງຫຼຽນ. ແຖມໄມ້ໜຶ່ງ ຍັງແຕ່ໜຶ່ງຫຼຽນຊ້ຳເນາະ. ຖ້າວ່າເຮົາມີກຳໄລແລ້ວ ເຮົາຊິຢາກໃຫ້ທຸກຄົນໄດ້ພັກຖອນເນາະ ພັກຖອນຊະ. ສຳລັບມື້ນີ້ກໍຖືວ່າຈະເນັ້ນເອົາກຳໄລປະມານນີ້ກ່ອນເນາະ ເພາະວ່າມື້ນີ້ອາດຈະໄດ້ ຖ້າວ່າຕະຫຼາດງາມນີ້ອາດຈະໄດ້ຂຶ້ນສອງຮອບ ຕອນຮອບສວຍນີ້ກະ ຖ້າວ່າຕະຫຼາດງາມກໍຈະຂຶ້ນອີກຄັ້ງໜຶ່ງທຸກຄົນເນາະ. ກໍໃຫ້ມີກຳໄລ ແລ້ວກະໃຫ້ຖອນກ່ອນຫັ້ນແຫຼະ ໃຫ້ຖອນກ່ອນເນາະ. ຈະບໍ່ໄປຕໍ່ແລ້ວເດີທຸກຄົນເນາະ ຈະບໍ່ໄປຕໍ່ແລ້ວ. ສຳລັບມື້ນີ້ກໍຈະເອົາປະມານນີ້ກ່ອນຊະເນາະ ປະມານນີ້ກ່ອນຊະ. ມີກຳໄລລະ ຖືວ່າເຮົາຈະເທຣດບໍ່ໄປໄກປານໃດ ກະເອົາປະມານນີ້ກ່ອນ. ໂອເຄ ຫຼາຍຄົນເຂົ້າມາມີກຳໄລແລ້ວກະຢ່າລືມຖອນກັນເດີເນາະທຸກຄົນ ຢ່າລືມຖອນກັນເດີ ຢ່າລືມຖອນ.